ມະຫາວິທະຍາໄລສະຫວັນນະເຂດ ໄດ້ຈັດພິທີມອບຮັບໃບຢັ້ງຢືນຕຳແໜ່ງຂັ້ນສາດສະດາຈານກິດຕິມະສັກ ແລະ ປະລິນຍາເອກກິດຕິມະສັກ ປະຈຳປີ 2025-2026 ໃຫ້ແກ່ອະດີດການນຳ ແລະ ຜູ້ຊົງຄຸນວຸດທິທີ່ມີຜົນງານດີເດັ່ນໃນການພັດທະນາປະເທດຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລຄົບຮອບ 15 ປີ ແລະ ກ້າວເຂົ້າສູ່ປີທີ 17. ພິທີມອບຮັບຕຳແໜ່ງວິຊາການກິດຕິມະສັກ ສະຫຼອງວັນສ້າງຕັ້ງຄົບຮອບ 15 ປີ ໄດ້ຈັດຂຶ້ນໃນວັນທີ 22 ພຶດສະພາ ປີ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ປະທານສະພາມະຫາວິທະຍາໄລສະຫວັນນະເຂດ, ມີຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ຮັກສາການແທນຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ ພ້ອມດ້ວຍຄະນະນຳຈາກກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ໄດ້ຂຶ້ນລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງມະຫາວິທະຍາໄລສະຫວັນນະເຂດ, ເຊິ່ງໄດ້ເນັ້ນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຜົນສຳເລັດໃນການສ້າງຊັບພະຍາກອນມະນຸດ ໂດຍຫັນເປັນທັນສະໄໝ, ກ້າວໄປສູ່ຄວາມເປັນສາກົນ ແລະ ພັດທະນາບຸກຄະລາກອນ ໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ ທັງພາຍໃນແຂວງ ແລະ ຂອບເຂດທົ່ວປະເທດ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບົວສອນ ບຸບຜາວັນ ໄດ້ເປັນກຽດຂຶ້ນມອບໃບຢັ້ງຢືນຕຳແໜ່ງວິຊາການຂັ້ນສາດສະດາຈານກິດຕິມະສັກ ໃຫ້ແກ່ສອງທ່ານຄື ຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ອະດີດລັດຖະມົນຕີກະຊວງສຶກສາທິການ ແລະ ກິລາ ຜູ້ສະເໜີແຜນຍຸດທະສາດການປະຕິຮູບລະບົບການສຶກສາແຫ່ງຊາດ ແລະ ຮອງສາດສະດາຈານປະລິນຍາເອກ ບຸນປົງ ແກ້ວໂລດົມ ອະດີດອະທິການບໍດີມະຫາວິທະຍາໄລສະຫວັນນະເຂດ ຜູ້ວາງຮາກຖານ ແລະ ນຳພາໂຄງການຂະໜາດໃຫ້ແກ່ມະຫາວິທະຍາໄລ. ພ້ອມນີ້ໄດ້ມີການມອບຕຳແໜ່ງວິຊາການຂັ້ນປະລິນຍາເອກກິດຕິມະສັກໃຫ້ສີ່ທ່ານ ຜູ້ທີ່ມີຜົນງານໂດດເດັ່ນ ປະກອບມີ ທ່ານ ວິໄລວັນ ພົມເຄ ອະດີດເຈົ້າແຂວງສະຫວັນນະເຂດ ຜູ້ມີບົດບາດສູງໃນການຊີ້ນຳນຳພາ ວາງແຜນຍຸດທະສາດສ້າງຕັ້ງມະຫາວິທະຍາໄລ, ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ ເຈົ້າແຂວງສະຫວັນນະເຂດ ຜູ້ຊຸກຍູ້ ແລະ ຈັດຕັ້ງປະຕິບັດນະໂຍບາຍທຶນການສຶກສາໃຫ້ແກ່ນັກຮຽນທີ່ທຸກຍາກ, ທ່ານ ທອງໃສ ໄຊຍະວົງຄຳດີ ຮອງຄະນະກຳມະການປົກຄອງແຂວງ ຜູ້ຮັບຜິດຊອບເຂດເສດຖະກິດພິເສດສະຫວັນເຊໂນ ຊຶ່ງເປັນກຸນແຈສຳຄັນໃນການສ້າງເງື່ອນໄຂໃຫ້ມະຫາວິທະຍາໄລກາຍເປັນຕະຫຼາດແຮງງານ ແລະ ບ່ອນຝຶກງານຂອງນັກສຶກສາ ແລະ ທ່ານ ວິຊິນ ມຸ້ງສິມ ຫົວໜ້າສູນໄອທີ ມະຫາວິທະຍາໄລສະຫວັນນະເຂດ. ການມອບນາມມະຍົດຕຳແໜ່ງວິຊາການກິດຕິມະສັກໃນຄັ້ງນີ້ ຖືເປັນການຍ້ອງຍໍ ແລະ ເຊີດຊູກຽດຕິຄຸນຂອງບຸກຄົນ ຜູ້ທີ່ໄດ້ອຸທິດສະຕິປັນຍາ ສ້າງຄຸນປະໂຫຍດອັນໃຫຍ່ຫຼວງໃຫ້ແກ່ວົງການການສຶກສາ, ການຄົ້ນຄວ້າວິທະຍາສາດ, ກໍຄືການຮ່ວມມືພັດທະນາເສດຖະກິດສັງຄົມ ໃຫ້ມີຄວາມຈະເລີນກ້າວໜ້າຢ່າງຍືນຍົງ.